ຊື່ນາງ ພວງສອນ ເຟືອງສະຫວັນ ອາຍຸກະຫຼາຍເຕີບລະ ໄດ້ 58 ປີ. ອາຊີບແມ່ເລີຍຕ່ຳຫູກ ແຕ່ເກົ່າຫັ້ນແມ່ກະເຮັດການໄດ້ 19 ປີ. ແມ່ເປັນການເງິນຢູ່ສຶກສາ ແມ່ນລະ ແມ່ກໍອອກມາເຮັດຕ່ຳຜ້ານີ້ໃຫ້ລູກໄດ້ຮຽນຫັ້ນນະ. ເຮັດທຸລະກິດແທ້ໆ ລະແມ່ນປີ 90 ມາຢູ່ວຽງຈັນກໍເລີ່ມເຮັດ. ອັນແຕ່ເກີດມາແລ້ວເຫັນແມ່ເຮັດເນາະ ແລ້ວມັກກໍເຮັດນຳແມ່ມາກໍເປັນ. ແຕ່ນ້ອຍໆ ມັນບໍ່ສູ້ໄດ້ຂາຍ ແຕ່ວ່າມັກກໍເຮັດໄວ້ນຸ່ງໄວ້ໃຊ້ນະ. ກໍໄດ້ເຮືອນໄດ້ດິນຫຼາຍເຮັກຕາຢູ່ຕ່ຳຫູກ. ລູກຄ້າລະແມ່ນ ສູ່ປີແມ່ກະສົ່ງຕະຫຼາດເນາະ ສົ່ງໝົດ ເຮັດຜ້າຕັດເຊືອກ ທຸກໆຕະຫຼາດຢູ່ວຽງຈັນ ເປັນທະນາຄານ ແລ້ວກະບໍລິສັດ ເຂົາມາສັ່ງສິ້ນຫັ້ນນະ ຕາມອໍເດີທີ່ເຂົາຕ້ອງການວ່າຊັ້ນຊະ. ມັກມາຕັ້ງແຕ່ນ້ອຍ ແລະກະສະດວກຫຼາຍຢ່າງລູກ ຕົວຢ່າງວ່າແມ່ຫາເງິນອັນແບບນີ້ຫັ້ນນະເນາະ ມື້ອື່ນນີ້ຂ້ອຍຢາກໄດ້ເງິນ 100,000 ກີບ ເຮົາກໍຕ່ຳກາງຄືນກໍໄດ້. ເອົາເຈ້ຍເສື້ອຕ່ຳຢູ່ໃນເຮືອນ ເຮົາບໍ່ໄດ້ອອກໄປ ຢູ່ແຕ່ເຮືອນ ແລ້ວຮອດມື້ມາເຮົາກໍໄປຂາຍໄດ້ເງິນໂລດຫັ້ນນະ ເທົ່າທີ່ຈະເຮັດໄດ້ ມັນສະດວກ. ແຕ່ຢ່າງວ່າເຮົາໄປເຮັດວຽກບ່ອນອື່ນ ໜຶ່ງກໍບໍ່ມີຄວາມຮູ້ເນາະ ສອງມາກໍເວລາຫັ້ນ ເຮົາກໍຕ້ອງໄດ້ອອກໄປທຸກມື້ ສາມມາກໍປະລູກແດ່ ລູກໄປໂຮງຮຽນມາເນາະ ຍາກຫຍຸ້ງ ຈຳເປັນແມ່ຕ້ອງໄດ້ເຮັດແນວໃດໃຫ້ຮັກສາລູກ ໃຫ້ລູກໄດ້ເຮັດລາເຮັດການ ຮຽນຈົບມານະ ກໍດີໃຈ ເພາະວ່າລູກຫັ້ນສ້າງອະນາຄົດໄວ້ໃຫ້ລູກວ່າຊັ້ນຊະ. ໄປກູນລະແມ່ນວ່າແມ່ບໍ່ພໍທຶນທີ່ມາ ຍົກຕົວຢ່າງວ່າ ອັນເຂົາສັ່ງຜ້າຫຼາຍນະ ທຶນແມ່ໜ້ອຍ ແມ່ຈະໄປຊື້ໄໝຊະກໍໝົດ ກະສະດວກວ່າຊັ້ນຊະ. ເທົ່າທີ່ແມ່ຈະມີຄວາມຕ້ອງການຫາ ເພິ່ນກະບໍ່ໄດ້ຂັດຂອງ ກະເຫັນຄວາມສະດວກຢູ່ ພະນັກງານກໍເວົ້າມ່ວນເວົ້າດີຢູ່. ອັນຕໍ່ໄປນີ້ເນາະ ຖ້າວ່າສຳນັກງານອົງການໃດທີ່ວ່າຕ້ອງການສິ້ນແບບ ແມ່ຈະຮັບຕາມ ເປັນອໍເດີຕາມສັ່ງວ່າຊັ້ນຊະ. ຖ້າຜູ້ໃດຕ້ອງການນັ້ນ ໃຫ້ມາສັ່ງໂລດ ແມ່ກໍຈະສະໜອງໃຫ້. ຮ້ານຫັດຖະກຳຜ້າໄໝລາວ ນາງພວງສອນ ຢູ່ໜອງບົວທອງ.